ຕອນນີ້ກະເປັນເວລາ 12 ໂມງເຄິ່ງເນາະ ທີ່ວ່າບ່າວໄຊຕິດຕາມເນາະ ທີ່ວ່າທີມງານທີ່ເພິ່ນເຂົ້າໄປໃນຖ້ຳ ເພື່ອວ່າຊ່ອຍເຈັດຊີວິດທີ່ວ່າຕິດຢູ່ໃນຖ້ຳນັ້ນເນາະ. ຕອນນີ້ຊ່ວງນີ້ແມ່ນຝົນຕົກແຮງເນາະ ທີມງານຂອງພີ່ປອນຈັກກິດເພິ່ນກໍເລີຍອອກມາຈາກຖ້ຳກ່ອນເນາະ ເພື່ອຄວາມປອດໄພ ເພາະວ່າບັນຫາຄືນ້ຳມັນຊິໄຫຼເຂົ້າໄປໃນຖ້ຳ. ນີ້ຄືພາບບັນຍາກາດທີ່ວ່າເພິ່ນອອກມາຕອນຊ່ວງເດິກໆເນາະ ຕອນຊ່ວງທ່ຽງຄືນ 11 ໂມງເຄິ່ງເນາະ ເພິ່ນອອກມາ. ແຕ່ວ່າຕອນນີ້ເປັນເວລາ 12 ໂມງ ເພາະວ່າບ່າວໄຊຕິດຕາມ ຄິດວ່າຊິໄດ້ຍິນຂ່າວດີເນາະ ເພາະວ່າເພິ່ນວ່າໃກ້ຊິຮອດຈຸດທີ່ວ່າເຈັດຄົນຕິດຢູ່ໃນຖ້ຳນັ້ນເນາະ ເພາະວ່າຍັງອີກ 10 ແມັດ. ບ່າວໄຊກໍເລີຍລໍຖ້າ ຄິດວ່າເພິ່ນຊິເຫັນໃນຕອນທ່ຽງຄືນ ເພາະວ່າຊ່ວງນີ້ເພິ່ນປະຕິບັດໜ້າທີ່ ຫຼືວ່າລົງໃນຖ້ຳເນາະ ເພື່ອວ່າໄປຊ່ອຍເຈັດຊີວິດທີ່ວ່າຕິດຢູ່ໃນຖ້ຳກາງຄືນເລີຍເນາະ ແບບບໍ່ພັກບໍ່ເຊົາເລີຍ. ບ່າວໄຊກໍຕິດຕາມຂ່າວເລີຍເນາະ ຈົນຮອດຕອນນີ້ເນາະ ຕອນນີ້ກໍແມ່ນ 12 ໂມງກາງຄືນເນາະ ຖືວ່າທ່ຽງຄືນພໍດີເນາະ ໃກ້ຊິຮອດບ່າຍໂມງແລ້ວເນາະ. ແຕ່ວ່າບ່າວໄຊນີ້ເຫັນເພິ່ນອອກມາແລ້ວເນາະ ເພາະວ່າມັນມີບັນຫານັ້ນກໍຄື ໜຶ່ງ ຝົນຕົກ ຕອນນີ້ຝົນຕົກໜັກຢູ່ທາງພາກເໜືອເນາະ ໂອ້ ຖືວ່າເປັນບັນຫາໜັກເລີຍ ເພາະວ່າບ່າວໄຊເຫັນເພິ່ນອັບເດດມາເນາະ ເພາະວ່າຕອນນັ້ນເພິ່ນຢູ່ໃນໂຖງຖ້ຳ ແລ້ວກໍເພິ່ນກໍໄລຟ໌ສົດ. ບ່າວໄຊກໍຮູ້ສຶກດີໃຈ ຄິດວ່າເພິ່ນວ່າຂ່າວດີກໍຄືນ້ຳນັ້ນມັນລົດລົງແຮງແລ້ວ ລົດລົງແຮງແລ້ວ ການທີ່ວ່າຊິເຂົ້າໄປມັນກໍງ່າຍ ແລ້ວກໍສະດວກ ເພາະວ່າດູດນ້ຳອອກໄດ້ຫຼາຍແລ້ວ ໂຖງຖ້ຳກໍເລີ່ມເຂົ້າໄປສະດວກກວ່າເກົ່າວ່າຊັ້ນສາ ນ້ຳອອກໄດ້ຫຼາຍ. ແຕ່ວ່າບັດນີ້ບ່າວໄຊຕິດຕາມມາແລ້ວ ເພິ່ນອັບເດດມາແລ້ວ ຕອນນີ້ເພິ່ນອອກມາຈາກຖ້ຳ ທີມງານຂອງພີ່ປອນຈັກກິດ ຫຼືວ່າຄຸນເກັ່ງກາດກໍອອກມາ ເພາະວ່າມັນມີອີກສອງຄົນເນາະ ທີ່ວ່າເປັນວິງເປັນວຽນ ຫຼືວ່າເອີ້ນວ່າສະພາບອາກາດມັນບໍ່ຄ່ອຍດີປານໃດເນາະ ຮ່າງກາຍກໍ ອີກຢ່າງເຮົາກໍອົດຢູ່ອົດນອນເນາະ ກໍຄືເຫັນສະພາບຕອນນີ້ເນາະ ກໍຕ້ອງມີການຮັກສາ ຫຼືວ່າປະຖົມພະຍາບານ ເພາະວ່າຮ່າງກາຍມັນບໍ່ໄຫວ ກໍຕ້ອງໄດ້ອອກມາກ່ອນເພື່ອຄວາມປອດໄພ. ແລ້ວກໍທີມງານຂອງພີ່ປອນຈັກກິດເນາະ ພີ່ປອນເພິ່ນກໍອອກມາຄືກັນເນາະ ອອກມາເພາະວ່າຝົນຕົກໜັກ ຢ້ານວ່າມັນຊິຕິດຢູ່ໃນຖ້ຳ ມັນແຮ່ງຊິລຳບາກຕື່ມ ເພື່ອຄວາມປອດໄພ. ຖືວ່າຕອນນີ້ກໍຂ່າວຮ້າຍຂອງເຮົາກໍຄືຝົນຕົກໜັກ ຝົນຕົກແຮງ ຕອນນີ້ຕົກໂຄດໆເລີຍ ເພາະວ່າເພິ່ນອັບເດດມາເບິ່ງໃຫ້ເຮົາເບິ່ງ ຕອນນີ້ແມ່ນຝົນຕົກອີ່ຫຼີ. ບ່າວໄຊຈຶ່ງມາບອກເນາະ FC ທີ່ວ່າຕິດຕາມຂ່າວນີ້ນຳກັນເນາະ ບ່າວໄຊຈະບໍ່ໄດ້ນອນເນາະ ຝາກແຊອອກໄປເປັນກຳລັງໃຈໃຫ້ເພິ່ນ ຄືວ່າມື້ອື່ນນີ້ເພິ່ນຄືຊິລົງປະຕິບັດໜ້າທີ່ ຄິດວ່າຊິມີຂ່າວດີເນາະ ເຮົາກໍເອີ້ນວ່າຕັ້ງຄວາມຫວັງໄວ້ນຳກັນແຫຼະເນາະ. ບ່າວໄຊກໍຢາກເຫັນທີ່ວ່າທັງເຈັດຄົນລອດອອກມາດ້ວຍຄວາມປອດໄພ. ສະນັ້ນຝາກເປັນກຳລັງໃຈໃຫ້ເພິ່ນແດ່ເດີ ຕອນນີ້ເພິ່ນອອກມາແລ້ວເນາະ ແລ້ວກໍຜູ້ທີ່ວ່າກຳລັງປະຖົມພະຍາບານຢູ່ເນາະ ກໍຂໍໃຫ້ສຸຂະພາບແຂງແຮງໄວໆ ແລ້ວກໍໄປປະຕິບັດໜ້າທີ່ເນາະ ເພື່ອວ່າໄປຊ່ວຍເຈັດຊີວິດນັ້ນອອກມາເນາະ. ເພາະວ່າຕອນຊ່ວງນີ້ຂະໜາດວ່າທີມກູ້ໄພນີ້ແນ່ນອນວ່າເມື່ອຍສຸດໆເລີຍຕອນນີ້ ໂຄດເມື່ອຍເລີຍ ເພາະວ່າເປັນຫຍັງ ກໍຄືເຮັດວຽກບໍ່ຢຸດບໍ່ເຊົາ ເທິງກາງເວັນແລ້ວກໍກາງຄືນ ຮ່າງກາຍມັນຍ່ອມ ເອີ້ນວ່າມັນບໍ່ໄຫວວ່າຊັ້ນສາ ອົດຫຼັບອົດນອນເນາະ ສະພາບອາກາດໃນຖ້ຳກໍບໍ່ສະດວກນະ ຫາຍໃຈບໍ່ສະດວກ ຄວາມມືດ ຄວາມໜາວ ຫຼາຍສິ່ງຫຼາຍຢ່າງເນາະ. ສະນັ້ນເປັນກຳລັງໃຈໃຫ້ເນາະ ສູ້ໆ ເພື່ອວ່າ ຖືວ່າທີມງານທາງຝັ່ງລາວຂອງເຮົາເນາະ ກໍໃຫ້ກຳລັງໃຈສຸດໆ ແລ້ວກໍພີ່ນ້ອງທາງຝັ່ງລາວເຮົາກໍຖືວ່າເປັນອີກສ່ວນໜຶ່ງເນາະ ໃນການລຳລຽງຄວາມສະດວກ ບໍ່ວ່າຊິເປັນອາຫານເນາະ ການຢູ່ການກິນ ຖືວ່າພີ່ນ້ອງທາງຝັ່ງລາວເຮົາກໍໃສ່ໃຈທີມກູ້ໄພທາງຝັ່ງໄທ ແລ້ວກໍຕ່າງປະເທດທີ່ວ່າມາຊ່ອຍເນາະ ເປັນກຳລັງໃຈໃຫ້ສູ້ໆເນາະ.